ຄືໂຕນີ້ຈະເປັນວິທີການບູດເຂົ້າວິນໂດ ວິນໂດ ຄືເຄື່ອງໂຕນີ້ກະເປັນເອເຊີ ເອເຊີເນາະ ຕາມນີ້ ກະຈະມີອັນ ໂຕນີ້ຈະເປັນວິນໂດ ໃຫ້ປິດເຄື່ອງກ່ອນເນາະ ກ່ອນທີ່ວ່າຈະບູດເຂົ້າວິນໂດ ປິດເຄື່ອງກ່ອນ ກົດປຸ່ມປິດເຄື່ອງນີ້ໃຫ້ມັນອັນຄ້າງໄວ້ 10 ວິນາທີເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແບບນີ້ເນາະ ແລ້ວກະສຽບອັນ USB ອັນທີ່ວ່າເປັນບລູທູດຂອງເຮົາເຂົ້າໄປ ສຽບເຂົ້າໄປແບບນີ້ເນາະ ສຽບເຂົ້າໄປແບບນີ້ ແລ້ວກະເປີດເຄື່ອງ ໃນເມື່ອເຮົາເປີດເຄື່ອງແລ້ວ ເຮົາຈະອັນມາກົດປຸ່ມ F12 F12 ເນາະ ເປີດເລີຍ ເປີດແລ້ວກົດ F12 ລັວໆ ແບບນີ້ ຕິດລັວໆ ເລີຍນະ ນີ້ມັນຈະເປັນແບບນີ້ ແລ້ວຖ້າຫາກວ່າເຮົາບໍ່ເຫັນ USB ນີ້ກໍຖືວ່າຍັງບໍ່ເຂົ້າເທື່ອ ເຮົາຕ້ອງເບິ່ງ ຖ້າວ່າມັນມີ USB ແບບນີ້ ເຮົາກະກົດລົງມາເນາະ ໃສ່ລູກສອນຢູ່ຄີບອດແບບນີ້ ເລື່ອນລົງມາແບບນີ້ ແລ້ວກົດປຸ່ມ Enter ກົດເຂົ້າໄປແບບນີ້ ແລ້ວມັນຈະເຂົ້າໄປບູດວິນໂດ ມັນຈະເຂົ້າໄປບູດວິນໂດເລີຍ. ລໍຖ້າເບິ່ງເນາະ ຖ້າວ່າມັນບໍ່ບູດ ເຮົາກໍຕ້ອງຫາວິທີທຸກສິ່ງທຸກຢ່າງ ເພື່ອວ່າໃຫ້ມັນບູດເຂົ້າວິນໂດ ເພື່ອວ່າຈະຕິດຕັ້ງວິນໂດ. ຜູ້ໃດທີ່ວ່າຄິດຢາກຈະອັນ ຢາກຈະລົງວິນໂດເອງເປັນ ເພາະວ່າການລົງວິນໂດນີ້ມັນກະຈະເປັນການທີ່ວ່າເຮົາອັນ ມີອາຊີບຕິດໂຕຫັ້ນນະ ຜູ້ໃດທີ່ວ່າອັນຢາກຈະລົງເອງເປັນ ລົງໂປຣແກຣມ ລົງອື່ນໆ ຕູຫວັງກໍມີເນາະ ມີທັງວິນໂດ ມີທັງໂປຣແກຣມ ຄົບທຸກອັນ ຜູ້ໃດຢາກໄດ້ແລ້ວກໍທັກເຂົ້າມາເນາະ ເພື່ອເປັນເຄື່ອງທຳມາຫາກິນ. ຄືມື້ນີ້ຕູຫວັງກໍໄດ້ລົງຫຼາຍເຕີບເດ້ນະ ທາງລຸ່ມພີ້ກໍສາມສີ່ເຄື່ອງ ເປັນເຄື່ອງທີຫ້າ ເຄື່ອງທີຫົກ ຢູ່ທີ່ຫຼວງພະບາງ. ກໍຖືວ່າເປັນການບູດເຂົ້າວິນໂດສຳເລັດໂຕນີ້ນະ. ຜູ້ໃດທີ່ວ່າຮອດຂັ້ນຕອນນີ້ກໍສາມາດໄປໄດ້ເລີຍເນາະ. ກໍຖືວ່າຮອດຂັ້ນຕອນນີ້ກໍບໍ່ຍາກ ມີແຕ່ເນັກໆ ແລ້ວກໍໄປຕໍ່. ການລົງວິນໂດເຂົາສອນຫຼາຍແລ້ວທາງຢູທູບເນາະ ແຕ່ວ່າຕູຫວັງຈະມາແນະນຳວິທີການບູດເຂົ້າຢ່າງດຽວເລີຍ. ໂອເຄ ໜ້າຈະບໍ່ຍາກເນາະ ຕໍ່ໄປນີ້ນະ.